ມື້ນີ້ຜູ້ຂ້າໄດ້ມາຂໍເອົາພະພະຍາຄາມນີ້ແຫຼະ ມື້ງາມຍາມດີມື້ນີ້ ຜູ້ຂ້າຊິໄດ້ມາຂໍເອົານຳເດີ ເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນເອີຍ ພະຍາຕົ້ນຄາມເອີຍ ຜູ້ຂ້າຊິມາຂໍເອົາຂອງຝາກນຳ ເມືອຄ້ຳເມືອຄູນ ໃຫ້ລູກໃຫ້ຫຼານຄ້ຳຄູນ ໃຫ້ຢູ່ດີມີແຮງ ໃຫ້ຮັ່ງໃຫ້ມີ ໃຫ້ຈະເລີນຮຸ່ງເຮືອງໃນຄອບຄົວເຮືອນຊານ ຜູ້ຂ້າເດີ ຊິເອົາເມືອແບ່ງປັນອ້າຍນ້ອງປ້ອງປາຍ. ຜູ້ໃດຖືພະຍາພາກຄາມໄປແລ້ວ ກໍໃຫ້ຮັ່ງໃຫ້ມີ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຈະເລີນຮຸ່ງເຮືອງ ເງິນຄຳກຳແກ້ວ ໜ້າທີ່ການງານກໍໃຫ້ລ່ຳໃຫ້ລາບຂຶ້ນໄປເລື້ອຍໆເດີ ພໍ່ແມ່ຄູບາອາຈານ. ເອົາ ມື້ນີ້ເປັນມື້ງາມຍາມດີ ເປັນວັນສິນ 15 ຄ່ຳ ເດືອນ 9 ຜູ້ຂ້າມາຂໍເອົານຳເຈົ້າຖິ່ນເຈົ້າຖານ ນຳແມ່ທໍລະນີ ນຳພະຍາຕົ້ນຄາມເດີ ພໍ່ແມ່ຄູບາອາຈານເອີຍ ສາທຸ. ຜູ້ຂ້າຊິໄດ້ຂໍເມືອຢູ່ເຮືອນຢູ່ຊານ ເມືອຄ້ຳເມືອຄູນ ແລະ ຂໍຄ້ຳຂໍຄູນນຳເຈົ້າຖິ່ນເຈົ້າຖານເດີ ຍາເອີຍ ສາທຸ. ເອົາ ຜູ້ຂ້າຂໍເດີ ຍາເອີຍ ເມືອຄ້ຳເມືອຄູນໃຫ້ລູກໃຫ້ຫຼານເດີ ແຕ່ນີ້ຕໍ່ໄປໃຫ້ຄ້ຳໃຫ້ຄູນ ໃຫ້ຢູ່ດີມີແຮງ ໃຫ້ຮັ່ງໃຫ້ມີ ໃຫ້ຈະເລີນຮຸ່ງເຮືອງເດີ ຜູ້ຂ້າຂໍເດີ ເມືອຄ້ຳເມືອຄູນເດີ ຍາເອີຍ. ເອົາ ຜູ້ຂ້າຊິຂໍແລ້ວໃດ ເອົາ ມາຢູ່ນຳຜູ້ຂ້າເດີ ໃຫ້ຄ້ຳໃຫ້ຄູນ ຢູ່ນຳຜູ້ໃດແລ້ວກໍໃຫ້ຜູ້ນັ້ນຄ້ຳຄູນ ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ມີແຕ່ຄວາມຈະເລີນຮຸ່ງເຮືອງ ເງິນຄຳກຳແກ້ວຫຼັ່ງໄຫຼເທມາເດີ. ອັນນີ້ ສາທຸ ຜູ້ຂ້າຊິໄດ້ຂໍ ເອົາ ຄ້ຳມາຄູນເດີ ເອົາ ຄ້ຳຄູນ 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 ນີ້ເດ້ພີ່ນ້ອງ ເປັນພາກຕົ້ນຂາມ ປິ່ນໄປທາງຕາເວັນ ປິ່ນໄປທາງທິດເໜືອ. ອັນນີ້ກະຂຶ້ນກັບຄົນເຊື່ອຖືເນາະ ຜູ້ໃດບໍ່ເຊື່ອບໍ່ຖືແລ້ວກະແລ້ວແຕ່ເດີພີ່ນ້ອງເດີ. ອັນນີ້ຜູ້ຂ້າເຊື່ອຖືເພິ່ນ ແລ້ວກະເອົາເພິ່ນ ເຊີນເພິ່ນເມືອເຮືອນເມືອຊານ ເມືອຄ້ຳເມືອຄູນ ເມືອໃຫ້ຮັ່ງໃຫ້ມີ ໃຫ້ຢູ່ດີມີແຮງ ໜ້າທີ່ການງານກະໃຫ້ລາບໃຫ້ລື່ນຂຶ້ນໄປເລື້ອຍໆເດີ. ນີ້ກະຂອງພາກຕົ້ນຂາມ ແຕ່ເກີດມາຜູ້ຂ້າກໍບໍ່ເຄີຍຮູ້ເຄີຍເຫັນ ກໍມາເຫັນມາພົບມາພໍ້ເພິ່ນໃນນາຜູ້ຂ້າເອງນີ້ແຫຼະນີ້ ມາເອົາກັບນ້ອງຊາຍຫຼ້ານີ້ ນີ້ເດ້ ຊິເອົາເພິ່ນເມືອຄ້ຳເມືອຄູນ ເມືອໃຫ້ຢູ່ດີມີແຮງ ເມືອຮັ່ງເມືອມີ ນີ້ເດ້ ນີ້ເດ້ ພາກຕົ້ນຂາມເດີ ເຊີນເດີ ພໍ່ແມ່ຄູບາອາຈານ ສາທຸ. ອັນນີ້ກໍຂຶ້ນກັບການເຊື່ອຖືແຕ່ລະຄົນເດີພີ່ນ້ອງເດີ ບໍ່ວ່າກັນເດີ ນີ້ເດີ ຜູ້ຂ້າລະເຊື່ອຖືແລະມາເຊີນເອົາເພິ່ນ ເມືອຮັ່ງເມືອມີ ເມືອຄ້ຳເມືອຄູນ ດີມີແຮງ. ໃສ່ຫຳນ້ຳຫອມເດ້ ເຫັນແຕ່ຜາມັນ ກອງນ້ຳຫອມ ແມ່ນເດ້ ກະທົງສົງພຸ້ນຫວາ ບໍ່ແມ່ນ ກະທົງສົງພຸ້ນນະເອີຍ ແຕ່ກະທົງນັ້ນນະ ກະເປົານີ້ຕິ.